ະ ເຂົ້າສາມັກຄີເດ້. ເອົາກິນ ກິນ ພໍເປັນອີ່ມ ເອີຍ ໄມ້ກະແສນເທົ່າໃດເນາະ. ເອົາ ແມ່ນຫຼືບໍ່ນີ້? ອັນນີ້ຫຼັກຖານ. ຫຼັກຖານຫາເຫັນບໍ່? ເບິ່ງຫາຈັກ ສະບາຍດີ. ໂອ້ຍ ສະບາຍດີ. ໂທອີກ ຂໍໂທດເດີ ສົ່ງຮູບມາໃຫ້ເບິ່ງອີກ. ບໍ່ໄດ້ເຮັດຫຍັງກໍມີຫຍັງ. ມາເຖິງຍີ່ປຸ່ນ. ໂອ້ ແມ່ນແລ້ວ ມີແລ້ວ. ບໍ່ ມັນມີແຕ່ເກົ່າເຖາະນີ້. ດຽວພາເຂົ້າມາແລ້ວບາດນີ້ພີ່ນ້ອງເນາະ. ພີ່ນ້ອງເອີຍ ມາຕໍ່ອີກຄລິບ ຫຼັງຈາກພາກັນນັ່ງໂອ້ລົມ ຫຼິ້ນຫົວກັນແລ້ວກໍ ເພິ່ນກໍຊິຍໍພາເຂົ້າມາຕ້ອນຮັບພີ່ນ້ອງເນາະ ຕາມຮີດຄອງປະເພນີແຂກໄກ່ໄທມາຢາມທັງເຮືອນຊານບ້ານຊ່ອງພີ່ນ້ອງເນາະ. ຕ້ອງມີພາເຂົ້າພານ້ຳ ດີແລ້ວບໍ່ມີເຫຼົ້າໄຫໄກ່ໂຕຄືເພິ່ນວ່າເນາະ ເຫຼົ້າຂາວປຶດໂຕ. ຖ້າໄປທາງບ້ານດົງນ້ອຍມີເທົ່າໃດ ເຫຼົ້າຂາວເດ້. ເພິ່ນຊິເອົາຮັບ. ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າເນາະ. ຈັ່ງໃດອ້າຍ ກິນໄດ້ຢູ່ຕິບາດນີ້? ລອງຊີມເບິ່ງດູ ລອງຊີມເບິ່ງດູ. ນ້ອງ ມາພີ້ ພາເພິ່ນ ພາແຂກກິນລະວ່າເນາະ. ເອີ ເອົາ ສະບາຍດີເດີນ້ອງເດີ. ໂດຍ ມາຫຍັງ ໄດ້ເມນູຫຍັງ ໄດ້ເມນູຫຍັງຫາ? ແກງໜໍ່ໄມ້ ແກງໜໍ່ໄມ້ ແກງອາບັງ. ເຂົ້າລອງດູຫັ້ນເນາະ ລອງດູສາມີ. ເອົາ ນັ່ງ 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 ນັ່ງ. ໂອ້ ບໍ່ໄດ້ເດ້ ບໍ່ກິນບໍ່ໄດ້ເດ້ ເພິ່ນບໍ່ໃຫ້ຖືກເລກເດ້. ນີ້ເປັນຂອງ ໜໍ່ໄມ້ອັນເພິ່ນ ກິນເຂົ້ານຳ. ໂດຍ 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 ສະບາຍດີ ໂດຍ ສະບາຍດີອ້າຍເນາະ. FC ຫຼາຍຄົນເພິ່ນກໍຖ້າລໍລຸ້ນລໍຊົມຢູ່ ອ້າຍທອບมี่ນີ້ໜ້າຕາເປັນແນວໃດ ໃຜວ່າຊັ້ນ. ນີ້ແຫຼະພີ່ນ້ອງເອີຍ ຕົວຈິງສຽງຈິງ. ຄົນຫຼໍ່ ຄົນຫຼໍ່ແທ້ໃຈດີ. ກະຍອມຮັບຢູ່ໄດ໋ພີ່ນ້ອງເນາະ ຄົນຢູ່ພຸ້ນນີ້ ແບບຖ້າຊິມາປຽບທຽບໃສ່ກັບຢູ່ທາງບ້ານເຮົານີ້ ໂອ້ ຕ່າງກັນຫຼາຍຢູ່. ແມ່ນລະ ນ້ອງ ຫາແມ່ນ້ອງ ເບິ່ງ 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 ຍໍມາໃຫ້ໝູ່ແລ້ວບໍ່ກິນນີ້ເບິ່ງ. ເຈົ້າພາບ ອາບັງຫຍັງເດ້ນີ້ເນາະ? ອາບັງອີ່ຫຍັງ? ອາບັງໄລກໍ ໂອ້ ເກັບໂທລະສັບເຈົ້າຂອງໄດ້ບໍ່ໄດ້ເດ້ນີ້. ມາ ເອົາແຫຼະ ເກັບພາບງາມໆໄວ້ແຫຼະ ເຂົ້າສາມັກຄີເດ້. ເອົາກິນ ກິນ ພໍເປັນອີ່ມ. ເອີຍ ໄມ້ກະແສນເທົ່າໃດເນາະ. ກ້ອນຜົວແນ່ນີ້ ຜົວຄາກ້ອງຢູ່ກໍໄດ້. ງາມ. ເອົາໄໝ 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 ໄດ້ແລ້ວ ເອົາໄໝ ເພີ່ມຂະໜາດເດີ ເພິ່ນມາກິນເຂົ້າຄຳໃຫຍ່. ເອົາ ໂອ້ ໄດ້ແລ້ວ ອັນຕອນມັນແນ່ບາດນີ້ ມັນຝືດຄໍ. ເອົາ ເອົາ ແມ່ນຫຼືບໍ່ນີ້? ອ້າວ ບໍ່ ເອົາ ມີມືຢູ່ກໍສົດຕົວະ. ກິນເອງເລີຍເນາະ. ໂອ້ ເນາະ. ເຄີຍໄວ້ເດ້ນີ້ ເຄີຍມາຢູ່ເລີຍ. ໜໍ່ໄມ້ອອກຫຼາຍບໍ່ນຸ່ງ? ນຸ່ງ ນຸ່ງເອີຍ ໜໍ່ໄມ້ອອກຫຼາຍແລ້ວ. ໂດຍ. ອອກຫຼາຍບໍ່ໜໍ່ໄມ້? ຫຼາຍເຕີບຢູ່. ໄມ້ກະແສນໜຶ່ງ ບໍ່ໄດ້ເລ່ນ ບໍ່ໄດ້ອອກຫຼາຍຢູ່ຫັ້ນ ມັນໜັກອອກ ແຕ່ວ່າທ້າຍຂອງອັນນະ ລະດູຝົນ. ແມ່ນໜໍ່ຫຍັງນີ້ເພິ່ນບອກ? ໜໍ່ໄມ້ແສນນີ້. ໜໍ່ໄມ້ແສນ ໜໍ່ໄມ້ແສນ ກໍໄມ້ໄຜ່ນ້ອຍໆນີ້ ໂອ້ຍ ທີ່ເຂົາເຈົ້າເຮັດແຄນນັ້ນຕິ ໄມ້ແສນເນາະ ເຮັດແຄນ ແຊບ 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 ບໍ່ຕົ້ມກໍໄດ້ໜໍ່ໄມ້ ແກງເລີຍ ແກງ ກິນດິບກໍໄດ້ ຊິໄປພັກຢູ່ເຊໂນບໍ່ແລງນີ້? ຢູ່ໃສກໍໄດ້ ພັກຢູ່ໃສກໍໄດ້. ຄັນພັກຢູ່ເຮືອນອ້າຍແຫຼະ ອ້າຍເກັບຄືນໜຶ່ງ 200,000 ໃສ່ພັດລົມເດ້ ຫ້ອງພັດລົມເດ້ ຕິດກ່ອນ ຕິດກ່ອນ. ໂອ້ ເນາະ ເພື່ອຈະໄດ້ມາຫາໜຶ່ງ ຕິດບໍ່ໄດ້ເດ້ ໜ້ອຍໜີໄປວຽງເຮັດໄດ້ເດ້ ຈ່າຍກ່ອນ ພໍໄດ້ເງິນຄ່ານ້ຳມັນລົດ. ນ້ຳກິນໄດ້ບໍ່? ຍາກດອກພີ່ນ້ອງເນາະ ນ້ອງເພິ່ນກໍເຄີຍໄປຢູ່ ເຄີຍໄປ ເຄີຍພັກຢູ່ແຖວນັ້ນ ບໍ່ຍາກ. ພໍດີແຫຼະ ຊິພາຈຸເພິ່ນເລາະໆໆໆ ກ່ຽວລົງນຳພຸ້ນພີ່ນ້ອງເນາະ ຖິ້ມໄວ້ຢູ່ເຊໂນແລ້ວບາດນີ້ ໂຕໃຜໂຕມັນເດີແລ້ວເນາະ. ກັບມື້ອື່ນເຊົ້າແລ້ວກໍຂີ່ລົດໂດຍສານຂຶ້ນມາບາດນີ້. ມີຢູ່ ສາຍບ້ານນາກະທິງ ຄັນບໍ່ມີກໍໄປດົກຫຍ້າຊ່ວຍອ້າຍເດີ. ໄປດົກຫຍ້າແລ້ວໄປອັນນ່າ ເຕະກ້າດຳນາ. ໂອ້ຍ ເສຍດາຍນາໄປແລ້ວລະບາດນີ້ ດົກຫຍ້າແລ້ວ ຍັງເຄິ່ງໜຶ່ງ ນາແລ້ວ ແລ້ວ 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 ເອົາ ເພາະວ່າອ້າຍບໍ່ໄດ້ດຳເດ້ ອ້າຍຫວ່ານເອົາ. 30 ບາດ ຄຳຢາກໄວແລ້ວຫວ່ານເອົາໂລດເຈົ້າ. ບໍ່ເຄີຍ ຫວ່ານເອົາ ຍັງບໍ່ມີແຕ່ເງິນຊື້ປຸ໋ຍແຫຼະ ໃຊ້ເງິນໄປວຽງໄດ້ຈັກລ້ານ. ເວົ້າແລ້ວກໍໄດ້ເດືອນໜຶ່ງຕົວນ້ອງໄປເຮັດງານ ຢູ່ວຽງບໍ່? ໂດຍ ຢູ່ວຽງ 3 ລ້ານ ເດືອນໜຶ່ງ 3 ລ້ານ. ກໍຕົກປະມານເປັນເງິນບາດເຮົາກໍປະມານຫົກ ເອີຍ ປະມານ 3,000 ບໍ່ແມ່ນແລ້ວເອີຍ 3 ລ້ານ 3 ລ້ານກໍເຄິ່ງໝື່ນເນາະ ປະມານ 5,000 ເນາະ ຮອດບໍ່? ເອົ້າ ເພາະວ່າໝື່ນໜຶ່ງມັນກໍ 6 ລ້ານເດ້ 6 ລ້ານໜ້ອຍໆ 3 ລ້ານມັນກໍຊິຢູ່ປະມານ 5,000 ນີ້ແຫຼະ ຢູ່ນີ້ແຫຼະ. ໂອ້ຍ ບໍ່ຍາກດອກ ຈັກໜ້ອຍກະບັດອ້າຍເພິ່ນສ້າງເຮືອນແລ້ວນີ້ກໍໄປເປັນແມ່ບ້ານຢູ່ພຸ້ນ. ໄປຢູ່ບໍ່? ໄປ ແຕ່ເງິນເດືອນເພິ່ນບໍ່ໄດ້ຈ່າຍເດ້. ຊິເປັນແມ່ບ້ານ. ເປັນແມ່ບ້ານຟຣີເດ້ຢູ່ຫັ້ນນະ. ແຕ່ວ່າກິນເຂົ້າຟຣີເດ້ ພັກຟຣີ ນ້ຳຟຣີເນາະ. ເງິນເດືອນກໍບໍ່ແນ່ບໍ່ນອນ ບໍ່ຕາຍໂຕ. ຍາມໃດແລ່ນຢູ່ອັນໄຮ່ນາ ປາໂທ້ ນ້ອຍນີ້. ແຕ່ວ່າບ້ານພໍ່ເພິ່ນນີ້ກໍຢູ່ ຢູ່ບ້ານກໍບ້ານປາກງື່ມບໍ່? ແມ່ນ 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 ແມ່ນບໍ່? ບ້ານປາກງື່ມແມ່ນເນາະ ເຈົ້າວ່າເນາະ. ບ້ານປາກງື່ມ ບ້ານໂນນຊາຍ. ບ້ານໂນນຊາຍ ປາກງື່ມ ເມືອງປາກງື່ມ ນະຄອນຫຼວງວຽງຈັນ. ເຈົ້າຮູ້ຢູ່ບໍ່? ບ້ານພ້າວ ຜ່ານໄປຢູ່ ຜ່ານໄປຢູ່. ກົວອ້າຍແລ້ວ ອ້າຍແລ້ວໂລດ ໄປຖິ້ມຫັ້ນແລ້ວ ບໍ່ຢາກທັກອ້າຍ ບໍ່ຢາກອີ່ຫຼີ. ເມືອງບ້ານພ້າວ ແລ້ວກໍເຫັນບ້ານໂນນຊາຍ ບໍ່ມີລົດຄັນຍ່າງໄປໄດ້ ມັນກໍບໍ່ໄດ້ໄກດອກ 2-3 2-3 ໂລ ຫຼາຍເຕີບຫັ້ນແຫຼະເຈົ້າ. 3 ໂລ. ໄກເຕີບຢູ່ເດ້. ເຂົາເຈົ້າວ່າເຂົ້າຈີ່ຢູ່ວຽງຈັນແຊບ ແຊບບໍ່? ແຊບບໍ່? ກໍແຊບລະເນາະ. ເຂົາເຈົ້າວ່າ ຫ້ວຍ ເຂົ້າຈີ່ວຽງບໍ່? ແຊບເດ້ ເຂົາເຈົ້າວ່າອ່ອນນຸ້ມຄັກວ່າຊັ້ນ. ໂອ້ຍ ຮະ? ອາຍຸວ່າຈັ່ງຊັ້ນ. ເອົາ ເປັນຈັ່ງໃດ? ຄືກັນຢູ່ບໍ່ກັບພີ່ນ້ອງ? ກໍຄືຢູ່ ຄືຢູ່ ເວົ້າເນາະວ່າອ່ອນນຸ້ມຄັກວ່າຫວານວ່າຊັ້ນ. ໂອ້ຍ ເຮົາໃສ່ກໍເນັ້ນໆເລີຍວ່າຊັ້ນ. ເລື່ອງສະມາຄົມ ສະມາຄົມນານາຊາດໄດ້ນີ້. ເອົາ ມີແຕ່ວ່າຫຍັງກະລົມກັນໂລດເດີເນາະ ອ້າຍໄປຢ້ຽມທາງເອື້ອຍວຽງກ່ອນ. ໂດຍ ສະບາຍດີຊະ. ໂດຍ ພີ່ນ້ອງເນາະ. ໄດ້ລະດັບໜ້ານະ. ໂອ້ຍເນາະ ເອື້ອຍວຽງ ຂໍເດີແບ້ນະ ແບ້ເດ້. ເອົາຄອກນີ້ ບໍ່ແມ່ນຄອກແບ້ບໍ່? ບືນເດີຫົວນີ້. ຫານ້ອງເດືອນເອົາກະແຈມາ ເຂົ້າເຮືອນບໍ່ໄດ້. ເອົາ ນ້ອງເດືອນມາເດ້. ມາແລ້ວ ມາດຳນາ ມາເດ້. ໂດຍ ສະບາຍດີເອື້ອຍ. ສະບາຍ. ບາຍດີ. ຍັງໜຸ່ມຄືເກົ່າເນາະ. ເອີ ບໍ່ມີເງິນໃຫ້ໃດ. ໃສຊະອ້າຍເດ້ຊະ? ເອີ ເພິ່ນນອນຢູ່ນາ. ເອີ ເອີຍ ຄືລຶກແທ້. ໂອ້ ເຮົາບໍ່ຮູ້ວ່າເພດອ້າຍນ້ອງໝີເນາະ ໃຜຮູ້ ໃສ່ໂຕໃດໃຫ້ເບິ່ງແດ່. ປົກກະຕິເອື້ອຍວຽງເພິ່ນບໍ່ເປັນຄົນຂີ້ຄຸຍນະວ່າ ອ້າຍເພິ່ນວ່າໂທຫາກໍບໍ່ຮັບວ່າ. ບໍ່ ນ້ອງບໍ່ເຫັນອີ່ຫຼີ. ເອີ ບໍ່ເຫັນອີ່ຫຼີໃດ. ເບິ່ງດຽວຊິເອົາໃໝ່ ບໍ່ໄດ້ຂີ້ຄຸຍ. ໂອ້ຍ ບໍ່ ຖ້າເພິ່ນໄດ້ຜົວນີ້ເພິ່ນຢາກຫຼິ້ນໂຕໜ້ອຍໜຶ່ງເດ້. ບໍ່ມີດອກ. ເອີ ບໍ່ຢາກເປັນຕິນ້າສາວນີ້ ຖ້າບໍ່ຢາກເປັນກໍຊິບໍ່ເປັນ. ຢາກໃຫ້ເປັນລະເນາະ. ມາທາງນີ້ແດ່ເດີ ຂໍອະນຸຍາດແດ່. ເອີ ໂດຍ ຈັ່ງດັງແດ່. ໂດຍ ມາທາງນີ້ແດ່ ທອງມີກໍມາຢ້ຽມຢາມນ້ອງເດືອນແດ່ ຊິເຮັດຜູກແຂນນ້ອຍໃຫ້ນີ້. ມື້ໃດລະ? ເອົາ ເຮັດມື້ນີ້ແຫຼະເນາະ. ເຮັດມື້ນີ້ນີ້. ເຮັດແລ້ວ ບໍ່ໄດ້ໄປໃສໄດ້ມື້ນີ້ ໄດ້ກິນຕົ້ມໄກ່ນີ້ເບິດມື້ໄດ້ໃສມື້ນີ້. ເຮັດໄດ້ຈ້າ ຜູ້ໃຫຍ່ເພິ່ນມາເນາະ. ນີ້ຂອງເຈົ້ານີ້ ຜູ້ໃຫຍ່ອັນອື່ນມາກໍດີໃຈ. ໃສຫຼັກຖານນະ ເບິ່ງດູ ເບິ່ງດູຫາ. ນີ້ຂອງເຈົ້ານີ້ ເບິ່ງ. ເອົາຢູ່ພີ້ມັນກໍບໍ່ເຫັນຊັ້ນ. ເອົາ ຊິເຮັດໃຫ້. ເອົາເຮັດ ເອົາເຮັດ. ເອີ ອັນນີ້ຫຼັກຖານ. ຫຼັກຖານຫາ ເຫັນບໍ່? ເບິ່ງຫາຈັກ ສະບາຍດີ. ໂອ້ຍ ເພິ່ນວ່າ ສະບາຍດີ. ໂທອີກ ຂໍໂທດເດີ. ສົ່ງຮູບຫິມະໃຫ້ເບິ່ງອີກ. ເອີ ກໍສົ່ງຮູບຫິມະໃຫ້ເບິ່ງອີກ. ໂອ້ ຂໍໂທດ ຂໍໂທດ ຜິດແລ້ວ. ທຸກຢ່າງ ບໍ່ນະ. ຢ້ານອ້າຍຜູ້ຢູ່ເທິງເຮືອນເຫັນຮູບຜູ້ຊາຍໂລດ ບລັອກຖິ້ມ. ບໍ່ໄດ້ ບໍ່ ບໍ່ ບໍ່ຊະ. ເອີ ລາວຮູ້ຄວາມ ລາວບໍ່ໄດ້ວ່າແນວໃດ. ຈັກປີກະ ຈັກປີກະ? ປະມານ 27 ນີ້. ກົວຮອດເຮົານີ້ ເທີເທີ. ເອີ ເປັນອະມະຕະ. ຕາຍ ມີຂອງດີຫຍັງກະແບ່ງປັນແດ່ຕິ. ເປັນອະມະຕະອີກແລ້ວ. ໂອ້ ບໍ່ຊ່ຳຮອດບ່າວຫວຽດຊະ. 27 ຫຼືວ່າ 26 ນີ້ແຫຼະ. ລາວຫັ້ນ ແຕ່ວ່າລາວແບບວ່າຄົນເຮັດວຽກຫັ້ນນະເນາະ. ຢ່າໄດ້ ຢ່າໄດ້ເອື້ອຍເອີຍ ຕິດຄຸກໄດ້ ຕິດຄຸກໄດ້. ບໍ່ ຕິດກະຕິດແລ້ວ ເອື້ອຍກະຍອມແລ້ວ. ໂອ້ ເຍົາວະຊົນເນາະ. ເອີ ເອີຍ ນ້ອງເອີຍ ກິນເດັກນີ້ລະວັງເດ້. ບໍ່ ບໍ່ໄດ້ກິນ 20 ປີໄດ້. ໃສ ເບິ່ງໄດ້ແລ້ວຕິ? ໄດ້ແລ້ວ. ເອົາອົກເອົາໃຈເກັ່ງຢູ່ຕິ. ມັນຄືບລັອກບັດນີ້. ເອົາ ແກ້ໄຂເບິ່ງດູ. ໃຜບລັອກຫາ? ເຈົ້າແຫຼະ ເຈົ້າແຫຼະ. ເຮົາບໍ່ຮູ້ເນາະ ບໍ່ແມ່ນ. ເອີ ເຮົາບໍ່ຮູ້ເດ້ ໂຕໃດໂຕນີ້ຫວາ. ນັ້ນແຫຼະ ໂທມັສ. ນັ້ນແຫຼະ ນັ້ນແຫຼະ. ແມ່ນບໍ່? ແມ່ນບໍ່? ໂຕນີ້ບໍ່? ແມ່ນບໍ່? ມັນເຫຼືອງອີເຮຢູ່ຫັ້ນ. ມັນມີຫຼາຍຢ່າງ ມັນມີຫຼາຍອັນ ເບິ່ງຈັ່ງຊີ້. ຫຼິ້ນເພດຫຼາຍແທ້ ຫຼາຍໃຈປານນັ້ນ. ມັນມີຫຼາຍໃຈ ຄົນເປັນຊະນິດ ມັນກໍຈະມີເພດຫຼາຍເພດ. ຂໍໂທດ ຂໍໂທດ ວ່າຢອກ ວ່າຢອກ. ມາ ໃສ ໂອ້ ເຮົາບໍ່ຈື່ ຖ້າເຮົາຮູ້ວ່າເປັນອ້າຍທຸງມີນະ ເຮົາບໍ່ເຮັດແນວນັ້ນຫັ້ນນະ. ເປັນຜູ້ໃຫຍ່ນະ. ໂອ້ ນີ້ ເຫັນບໍ່? ເຫັນບໍ່? ບລັອກນີ້ ເອີ ໄປບໍ່ໄດ້ນີ້. ເບິ່ງ ເບິ່ງ ເບິ່ງ. ເປີດບລັອກເລີຍ. ກົດບລັອກໃໝ່. ເອົາ ຄັນເຮົາຮູ້ວ່າເປັນຜູ້ໃຫຍ່ເພິ່ນນະ ເຮົາບໍ່ເຮັດນັ້ນຈັກເທື່ອ ເຮົາຢ້ານແຕ່ລູກເຮົາໂຕນີ້. ເຈົ້ານາຍອັນນ່າ ທວງຄືນໄດ້ ຊ່ອຍຢູ່ໄດ້ ເຫັນວ່າ. ເອີຍ ຍັງທຸເຮືອນຖ້າແລ້ວ. ທຸເຮືອນຖ້າແລ້ວ. ເອີ ທຸເຮືອນຖ້າ ຊິເອົາສະໂຕນີ້ມາ ແມ່ນບໍ່? ເອີ ໂຕນັ້ນກໍແມ່ນ. ເອົາ ໃສ່ເພດດຽວ. ເອີ ໄດ້ແລ້ວບັດນີ້. ເອົາ ໄດ້ແລ້ວ. ຄືຍັງເຫຼືອງເອເຮຢູ່ວະ. ມັນຄືເປັນອັນນັ້ນ. ທີ່ວ່າສົ່ງອັນນັ້ນມາໃຫ້ເບິ່ງອັນເດ. ໃສ່ເບິ່ງກ່ອນ ມັນຄື ເຈົ້າຈິ້ມເຂົ້າໄປເບິ່ງນະ ນີ້ໆ ເຈົ້າຈິ້ມເຂົ້າໄປເບິ່ງຕົວບົນເທິງນະ. ເອີ ເບິ່ງດູ. ມັນຍັງເບົາຢູ່ບໍ່ເນາະ? ອັນນັ້ນຈ້ຳໃສ່ຕົວບລັອກອະ ບລັອກອະ. ຍົກເລີກ. ເອີ ຍົກເລີກເລີຍຕິນີ້. ເອີ ໄດ້ເລີຍຕິ. ເອົາ ຕົວໂທຄືນມາບັດນີ້. ອ້າວ ມັນຄືບໍ່ໄດ້ບໍ່ຕາ? ບໍ່ໄດ້ເນາະ. ມັນຄືວ່າຍົກເລີກເລີຍ ຍົກເລີກບລັອກໄວ້ແຮງເລີຍ. ໃສ່ຕົວນີ້ຫວາ ເບິ່ງກ່ອນ. ເພິ່ນໄປໃສ ອັນພະເອກເຈົ້າ? ພະເອກລາວບໍ່ຢູ່. ນັ້ນເດ້ ຈ້ຳເຂົ້າໄປບ່ອນແຊັດເຈົ້າ ບ່ອນ ລາວໄປເຮັດງານແລ້ວ. ບໍ່ ອັນເຈົ້າອອກໃໝ່ ອອກໃໝ່. ອອກໃໝ່ ຈ້ຳຕົວໃດເນາະ? ຈ້ຳຕົວນັ້ນເດ້ ແຊັດ ໂທອອກຫັ້ນນະ. ຕົວນີ້ຫວາເນາະ? ບໍ່ ບໍ່ ເບິ່ງ ຕົວນີ້ ເບິ່ງ ເອີ ອ່ານບໍ່ເປັນ. ເບິ່ງ ເອີຍ ສະບາຍດີ. ໄດ້ກິນເຂົ້າກິນນ້ຳແລ້ວ ນ້ອງໆ ພາກິນຫຍັງແລ້ວ? ກິນແລ້ວ. ກິນຫຍັງ? ຊື້ຫຍັງຕ້ອງນ້ອງ? ເອີຍ ຊື້ຫຍັງ? ຊິເປັນນ້າສາວບໍ່ ຫຼືເປັນລູກເຂີຍເດ້ບັດນີ້. ເປັນລູກເຂີຍເດ້ບັດນີ້ ຊວນເຂົ້າມາ ບໍ່ຢອກເດີ ຜູ້ໃຫຍ່ຢ່າວ່າ ເປັນລູກເຂີຍອີກວ່າ. ບາງເບິ່ງໃນຮູບຄືບໍ່ຫຼໍ່ເນາະ ບໍ່ຕາ. ຢ່າໄດ້ວ່າຢູ່ ເພິ່ນມາແລ້ວ ຍັງໜຸ່ມໄດ້ວ່າຢູ່ ຍັງໜຸ່ມຫຼໍ່ອີກ. ບໍ່ໄດ້ຄືຄົນບ້ານເຮົາເດ້ ເພິ່ນຢູ່ພຸ້ນ. ເບິ່ງໃນຮູບຄືວ່າເຖົ້າ ເບິ່ງຕົວຈິງບໍ່ເຖົ້າເລີຍນ້ອງໆ. ຢ່າໂລດ ມື້ເຊົ້າບອກວ່າແລ່ນກອດແມ່ ແລ່ນກອດແມ່ ແລ່ນທັກທາຍເພິ່ນແດ່ ໃຫ້ກອດເລີຍແຫຼະ. ນ້າຊາວຢູ່ນະ ເວົ້າເລື່ອງຫຍັງນີ້? ເວົ້າເລື່ອງແລ່ນກອດ. ເອົາ ມີໂຊກມີແຟນຢູ່ ບໍ່ຕ້ອງໄປແຍ່ວເຂົາ ບໍ່ຕ້ອງໄປແຍ່ວເຂົາ ເຂົາມີໂຊກມີແຟນຢູ່. ມີຢູ່ໃສ? ເລີກບລັອກກໍບໍ່ໄດ້ ມັນເປັນນະ ມັນເປັນຫຍັງ? ຈັກແລ້ວ ແລ້ວກໍຕັ້ງໃໝ່. ເອົາຕົວໃໝ່ໄໝ? ເອົາຕົວໃໝ່ກໍເລື່ອງຂອງເຈົ້າພຸ້ນແຫຼະເນາະ ຊິມາບອກ ອັນນີ້ນີ້ ແມ່ນ້ອງເດືອນຢູ່ນີ້ຕະຫຼອດເປັນປີແລ້ວ ໂທແຊັດຫຍັງມາກໍບໍ່ເຫັນ. ເບິ່ງ ຜູ້ໃຫຍ່ເບິ່ງ ເບິ່ງ ເບິ່ງ ບໍ່ແມ່ນທາງນີ້ບລັອກເຮົາບໍ? ເອີຍ ກໍໄດ້ບລັອກແລ້ວບັດນີ້ເນາະ. ເອົາ ລອງເບິ່ງ ລອງເບິ່ງດູ. ໃຊ້ເຮົາຍ້ອນກັບບໍ່ເປັນບໍ່ຕາ? ຕົວນີ້ ຕົວນີ້ຫວາ? ໂອ້ ຈະເປັນໂທລະສັບ ເພິ່ນເນາະ ເຮັດບໍ່ເປັນ ແນວຫຼິ້ນບໍ່ເປັນກໍບໍ່ເປັນກັນເດ້ເຮົາກໍ. ໃຊ່ ຄອມເຊັນເຈີມັນກໍບໍ່ເຫັນຈ້າ. ຂອງພວກເຈົ້ານີ້ໝາຍຄວາມວ່າ ແມ່ນ້ອງເດືອນ ພວກເຈົ້າຫຼິ້ນ ພວກເຈົ້າຫຼິ້ນອັນນະ ແຊມຊຸງ ອັນນີ້ມັນຫຼິ້ນ ໃຫຍ່ກວ່ານີ້ກ່ອນເນາະ ອັນນັ້ນ ອ່ານໜັງສືກໍບໍ່ໄດ້ບາດນີ້ ບໍ່ເປັນແຫຼະເນາະ. ໃຊ່ ໄປເຟສຕົວເອງກໍບໍ່ຮູ້. ໂອ້ ຂໍໂທດຂໍອະໄພຫຼາຍໆ ເປັນຫຍັງວະ? ຄືວ່າຍົກເລີກແລ້ວບໍ່ ກໍມັນຍັງເປັນເຫຼືອງຢູ່ຊີ້ນະ. ຂອງເຮົາກໍເຄີຍເປັນຢູ່ເອີຍ ແມ່ນ້ອງເດືອນ. ໂອ້ ຕົວນີ້ຫັ້ນແຫຼະ ເປັນຫຍັງມັນຄືບໍ່ໄດ້ວະ? ນ້ອງເດືອນນັ້ນໄປເຮັດວຽກຫັ້ນ ໄປເອົາໃສ ຊິມາຖາມເອົາເງິນຄືນນີ້ ຄ່າຊ່ອຍ. ເພິ່ນໄປດຳນາບໍ່ນ້ອງເດືອນເອີຍ? ຈັກໜ້ອຍກໍມາ ໄປດຳນາ ຊິມາລັດອ້າຍທອງມີ ຊິມາລັດອ້າຍທອງມີ. ວ່າຢອກ ເພິ່ນເອົາເພິ່ນ ເມືອປ້າ ຈັກໜ້ອຍເພິ່ນມາເຮົາ ມີວຽກເດ້. ເຮັດສູ່ຂວັນອີກຫວາ? ເອົາ ເຮັດສູ່ຂວັນໃຫ້ອ້າຍທອງມີ ວ່ານ້ອງເດືອນເວົ້າ. ໂອ້ ເຮັດສູ່ຂວັນໃຫ້ ບອກໃຫ້ອັນນັ້ນພຸ້ນແຫຼະ ໄປພຸ້ນ ລວມກັນຢູ່ພຸ້ນຊັ້ນນະ. ໂດຍ ເຮັດຜູກແຂນເລັກໆນ້ອຍໆ ບໍ່ມີເດ້ເງິນ ມີແຕ່ໃຊ້ຜູກແຂນ. ມີຫຍັງກໍໄດ້ ເງິນນະບໍ່ໄດ້ຍາກ ເງິນນະ. ມັນຄືບໍ່ໄດ້ບໍ່ຕາເອີຍ? ໄປບໍ່ໄດ້ ມື້ນັ່ງເຮືອນຜູກເຊີນນີ້ຄົນນີ້ ໂອ້ຍ ເນາະ ຕາຍແລ້ວ ມາຢືນປວດບໍ່ໄດ້ຫົວເຂົ່າຫົວຂານີ້. ອ່ອນ ຖ້າຊາດກ່ອນນ້ອງ ເຫັນໄດ້ ເອົາ ຊາດນັ່ງບໍ່ໄດ້ວ່າຖູເດ້. ຖູ ມັນບໍ່ມີກະແຈເຂົ້າເຮືອນ ເຫັນບໍ່ ໃສ່ໄຟໄວ້ ຊິເດີ ຊາດນັ່ງກໍບໍ່ມີ. ເອື້ອຍເຮົາຢືມແດ່ເງິນ ຢືມ ອັນ ມີມາ ບໍ່ໄດ້ຢາກໄດ້ຫຼາຍດອກ ຢາກໄດ້ສ່ຳຈຸບປຸຍສອງສອກ. ເອົາອີ່ຫຼີ ຈະແມ່ນຄືເນາະ ໂອ້ຍ ເອົາອີ່ຫຼີ ບໍ່ໄດ້ ຊ່ວງນີ້ມັນຊັອດແຮງລະຊ່ວງນີ້ ບໍ່ໄດ້ມາດົນລະ. ໄດ້. ອໍ ແມງແຕນເອື້ອຍ ອຸດົມສົມບູນແທ້ ແມງແຕນນັ້ນນະ ແຊບເດ້ນະ ແຕນເທີນນະ. ອຸດົມສົມບູນບໍ່ ມັນເຂົ້າເຮືອນ. ໂອ້ ຄັກເດ້ ມັນ ແມງແຕນນີ້ມັນຫາຍາກລະ. ແຕ່ງແລ້ວບໍ່? ຢ່າວ່າຊັ້ນວ່າຊີ້ດອກ ເຮົາກໍເຫັນຜ່ານໆໃນເຟສຊື່ໆ ເຮົາກໍບໍ່ໄດ້ແຊວຫຼິ້ນຊື່ ໆ ຍັງເນາະ. ເດືອນໃດແຫຼະແຕ່ງ? ວ່າເດືອນປີໜ້າ ຖ້າເພິ່ນບໍ່ປະບໍ່ເຮົາ ເພິ່ນບໍ່ໜີ. ເອົ້າ ເປັນຈັ່ງໃດຄືວ່າຢ້ານວ່າໜີ? ເອົ້າ ຊິເຊື່ອຫຍັງໃຈຄົນ ໄວ້ໃຈບໍ່ໄດ້ ເຮົາໃຊ້ຊີວິດເປັນ 10 20 ປີ ກັບເດັກນ້ອຍແນວນີ້ບໍ່? ແມ່ນ ອັນນີ້ວ່າເພິ່ນກັບມັນຕ່າງ ໄປລົມກັນແນວນີ້ນີ້ບໍ່? ຮະ? ໄປລົມກັນໃນໂທລະສັບ ບໍ່? ລົມໃນໂທລະສັບ ເຫັນກັນບ່ອນເຮັດງານ ຕອນເອື້ອຍໄປເຮັດງານເດ້. ໄປເຫັນກັນ ລົມກັນດົນເຕີບ. ຕອນບ່າວແສນໄປຮັບເອື້ອຍນີ້ກໍໄດ້ລົມເພິ່ນແລ້ວ ເຫັນກັນ. ໃຊ້ຮູບເພິ່ນ ເຮົາຂໍເບິ່ງດີກວ່າ. ກໍເບິ່ງ ອີ່ຫຼີເດ້ ເຮົາກໍຮູ້ແຕ່ວ່າແບບ ເອື້ອຍວຽງມີຜົວແລ້ວ ແຕ່ວ່າແບບເບິ່ງຜ່ານໆ ເຮີ້ຍ ເອົານ້ຳມາກິນແດ່ ແຕ່ງດອກນ້ອງເອີຍ ຍັງບໍ່ຕົກບໍ່ໄດ້ແຕ່ງ. ກໍຢ່າດອກ ເຮົາກໍນີ້ແຫຼະ ຜູກຄໍຕໍ່ແຂນບ້ານເມືອງເຮົາ ເຮົາຮູ້ແລ້ວກໍພໍແລ້ວ. ເພິ່ນກໍທຸກຍາກ ເພິ່ນກໍພໍ່ເພິ່ນກໍບໍ່ມີ ເພິ່ນກໍຢູ່ນຳແມ່. ແລ້ວຢູ່ນຳແມ່ກໍບໍ່ໄດ້ຢູ່ ແລ້ວເພິ່ນກໍແບບວ່າເຮັດລາເຮັດການ ຊີວິດປະຈຳວັນ ແບບວ່າແມ່ເພິ່ນກໍເອົາຜົວໃໝ່ຊີ້ນະ. ບັດຄືອັນນັ້ນເດ້ ບັດຄືອັນນ້ອງເດືອນເດ້. ໂດຍ ນ້ອງເດືອນເດ້ ມີຂ່າວດີແລ້ວບໍ່? ບໍ່ໄດ໋ ຍັງໂສດຄືເກົ່າໄດ໋ ນ້ອງເດືອນນະ. ຍັງໂສດຄືເກົ່າ. ນ້ອງເດືອນເອົາຜົວວ່າ ບໍ່ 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 ຂ່າວຮົ່ວແລ້ວ ຂ່າວຮົ່ວ ແມ່ເອົານະ ແມ່ເອົາແທນບໍ່? ແມ່ເອົາແທນ ແມ່ເອົາຢູ່ ຍັງບໍ່ໄດ້ມີ ນ້ອງເດືອນຍັງໂສດຄືເກົ່າ. ໃຊ່ເດ້ ມາວັນນີ້ຄືປ່ອງໆຂຶ້ນວະ. ຮະ ເອື້ອຍວຽງມີຂ່າວດີບໍ່? ມີ ຈັກເດືອນແລ້ວ? 5 ເດືອນ 6 ເດືອນ. ຈັກເດືອນກໍ ບໍ່ ບໍ່ມີຫຍັງ. ໂອ້ຍ ບໍ່ເຮັດເລີຍ. ເບິ່ງ ເບິ່ງ ບໍ່ໄດ້ເຮັດຫຍັງກໍມີຫຍັງ. ໂອ້ ຂໍໂທດ ສາມທັດມາເທິງຂີ້ໂຄນ. ໂອ້ ແມ່ນແລ້ວ ມີແລ້ວ. ບໍ່ ມັນມີແຕ່ເກົ່າ ຖອງອັນນີ້ກໍຕ້ອງວ່າພຽງເຊີນ ຫຼໍ່ເທ່ສະໝັກ. ເຮີ້ຍ ອາຈານ ມັນກໍຢາກເຂົ້າກອກນຳມັນກໍໄດ້. ມີຄິດວ່າຖ້າ ຢ່າໜຶ່ງເດີ ເຊະ ອາຈອນ ເຊະ. ອາເຈາະ ອາເຊະ ເຊະ ອາຈອນ ລົງແມ່ ອາເບຍໄປຈັ່ງເດ້ ບາຍ ສາ ໂອ້ຍ ມັນໄດ້ແລ້ວ ສາດເຂົ້າເຮືອນບໍ່ໄດ້. ເປັນແມ່ຄ້າຂາຍສາດຂາຍເພ ມີສາດປູນ ເອົາຂາຍໃຫ້ບ່າວວຽດກັບບ່າວຕາມຫັ້ນແຫຼະ ບ່າວເຊນ ບ່າວຈິດຫັ້ນແຫຼະ. ເບິດແລ້ວສົງທາງ ສົງຍ່າງຊື້ໃສ່ເອື້ອຍເດີ. ບໍ່ແລ້ວ ບໍ່ໄດ້ ເອື້ອຍບໍ່ມີເງິນຊື້ເຂົ້າກິນໄດ໋. ມັນຕ້ອງເອົາມາໃຫ້ ບໍ່ ເອື້ອຍບໍ່ມີເງິນຊື້ເຂົ້າກິນ ເອື້ອຍດຳນານີ້ ບໍ່ໄດ້ໄປຮັບຈ້າງເນາະ. ນາກໍເຮັດຢູ່ ມີເຂົ້າກິນ ບໍ່ມີເຂົ້າກິນນະ ບໍ່ມີໄປດຳນາຊ່ອຍ. ປີນີ້ໄດ໋ນ້ອງເອີຍ ຫາກເຮັດປີນີ້ໄດ໋ ເອື້ອຍເວົ້າອີ່ຫຼີ ຮັບຈ້າງເຮັດນາເພິ່ນ. ໄດ້ຜົວແລ້ວນາກໍເຮັດ ເຮັດນະ ໄປດຳນາຊ່ອຍກໍໄດ້ກິນດອກເຂົ້າ. ເພິ່ນໄປເຮັດງານໄດ໋ ດຽວນີ້ໄດ໋ ເພິ່ນບໍ່ໄດ້ມາ. ເຮັດງານໃສນະ? ເຮັດງານຢູ່ວຽງບ່ອນເກົ່າເພິ່ນນັ້ນແຫຼະ. ຄັນເພິ່ນບໍ່ມາເລີຍ ແລ້ວກໍເອື້ອຍກໍຫງອຍແຫຼະ. ກໍບໍ່ເປັນຫຍັງ ກໍຖືວ່າໄດ້ກຳໄລແລ້ວເຈົ້າກໍໄດ້. ໄດ້ກຳໄລ. ແບບວ່າທາງໄຮ່ທາງນາແລ້ວມັນຝົນບໍ່ຕົກແລ້ວເນາະ ແລ້ວບໍ່ມີເງິນຊື້ເຂົ້າ ກໍເລີຍວ່າເຮີ້ຍເພິ່ນໄປ. ເອົາ ໂດຍ ໂອ້ຍ ສະບາຍດີ ຜູ້ໃຫຍ່ເພິ່ນມາແລ້ວ. ໂອ້ຍ ມານັ່ງໃກ້ແດ່ ມາ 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 ມາ. ເອົາ ຄືໝຸ່ນໄປທາງໃດບັດນີ້ນະ? ຂ້ອຍຫຍັບໄປທາງນີ້ ມານັ່ງນີ້ ມານັ່ງນີ້ ນັ່ງກາງກໍໄດ້. ເປັນຫຍັງ? ໂດຍ ໂດຍ ລູກສາວເພິ່ນໄປເອົາສາດຢູ່ ນັ່ງກາງ ອ້າຍຕຸ້ຍ. ແລະເພິ່ນວ່າ ບັດຊິເມືອຂໍຖ່າຍຮູບຖ່າຍຮອຍໄວ້ເປັນລະລຶກແດ່. ບໍ່ສາດເພິ່ນ ຈັ່ງຫວາ ສາດເປັນມັນຈັກຫວາ. ແຕ່ຕິງເກັ່ງ ໄປແລ້ວໄປເລີຍ ໄປຈັກຊິ. ຈັກນຳເພິ່ນ. ໂດຍ ໂດຍ ໂດຍ. ໂອ້ຍ ສະບາຍດີເນາະ. ມາຢ້ຽມ ຢູ່ຫ່າງກັນແທ້ ຫຍັບໄປໃກ້ໆແດ່. ເບິດຄູ່ເຮືອນຄູ່ຊານນີ້ແຫຼະ. ເອົ້າ ມັນກ້ອງມັນເຂົ້າ. ເດີໆ ມາ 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 ຖ່າຍຮູບໃຫ້ເປັນທີ່ ຖ່າຍໄດ້ ຖ່າຍໄດ້ ໄປເປັນລະລຶກ. ນ້ອງເດືອນມາ ເດີ ຈັ່ງນັ້ນນ້ອງເດືອນມາ. ແນມ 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 ໜຶ່ງ ບໍ່ໄດ້ຖ່າຍແຕ່ເພິ່ນນັ້ນແຫຼະ. ບໍ່ແລກັບເຈົ້າພ້ອມຫັ້ນແຫຼະ. ຖ່າຍ ເດີ ໜຶ່ງ ເບິ່ງຄູ່ຄົນເດີ ເບິ່ງຄູ່ຄົນເດີ. Everybody ຫຍັບມາໃຫ້ປ້າແດ່ນ້ອງ. ໂອ້ ອັນນີ້ ຜົວໃໝ່ ຜົວໃໝ່ ເດີ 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 ໜຶ່ງ ສອງ ສາມ ໂອ້. ເດີ ເອົາເຮີ້ຍ ໝໍດຳນີ້ຢາກມານຳ. ເອົາເດີ ເດີ ເດີ ລາວຮູ້ ແນມ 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 ແນມກັນ ສອງ ສາມ. ລາວຮູ້ວ່ານັບແລ້ວ ລາວກໍຍ່າງກ້ອຍໆເລີຍ. ແຕ່ວ່າຢາກເບິ່ງຄລິບ ໃຊ່ແຫຼະ ອັນນັ້ນອ້າຍຄຳ ໃຊ່ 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 ໃຊ່ຢູ່. ເຫັນເຮົາເຟສເຂົາປັນເຮົາ ເບິ່ງ ເບິ່ງ ຊິມາບອກ. ໄດ໋ ພາກັນເຮັດຫຍັງບັດນີ້? ບໍ່ແຫຼະ ເອີຍ ວຽງເອີຍ. ໂອ້ຍ ຂໍອັນນີ້ຫ້ອງນ້ຳໜ່ອຍເດີ. ນ້ອງເອີຍ ຫ້ອງນ້ຳໃຊ້ບໍ່ໄດ້. ເອົ້າ ນ້ຳໃຊ້ບໍ່ໄດ້ ມັນ ຈັກມັນເປັນຫຍັງນ້ອງ ມັນຕຳເອື້ອຍຈະແກ້ໄຂຢູ່ ນ້ອງຂໍໂທດ ໃຊ້ບໍ່ໄດ້ກໍ ຫ້ອງນ້ຳໃຊ້ບໍ່ໄດ້ນ້ອງເອີຍ. ຫ້ອງນ້ຳລວມພຸ້ນແຫຼະ ເຂົ້າປ່າກ່ອນ. ໄປ ພີ່ນ້ອງເນາະ. ໃຊ້ບໍ່ໄດ້ນ້ອງເອີຍ ບໍ່ແມ່ນເອື້ອຍບໍ່ໃຫ້ເຂົ້າເດີ ຫ້ອງໃຊ້ບໍ່ໄດ້. ແລະນ້ອງເດືອນມາ ຈັ່ງວ່າກັນຕໍ່ ເພິ່ນຊິຜູກຄໍຕໍ່ແຂນໃຫ້. ຫ້ອງນ້ຳໃຊ້ບໍ່ໄດ້. ທາງອ້າຍເພິ່ນເນາະ ແລ້ວກໍຍັງຊິພາກັນກັບ ພີ່ນ້ອງເອີຍ. ຍັງຊິແກ້ໄຂແລ້ວ ດຳໄຮ່ດຳນາກ່ອນ. ສະບາຍດີເດີ ເດີ ບາຍບາຍ. ເອື້ອຍແພໄປຊື້ຂະໜົມໄປ.